ຄ່ນ້ຳຈິດນ້ຳໃຈ. ມື້ນັ້ນພໍ່ກະຮັບນຳເຈົ້າລ້ານໜຶ່ງ ແລ້ວກະໃຫ້ເພິ່ນຜູ້ລະແສນ. ໂດຍ. ແຕ່ວ່າຜູ້ນັ້ນຫັ້ນ ເພິ່ນເປັນເຈົ້າຂອງເຮືອນ. ໂດຍ. ໄດ້ຫາແລ້ວເຮົາກໍດີຊ່ອຍກັນ. ແຕ່ບໍ່ຫຼາຍ ຈັກຊິຈຸກຫຼືບໍ່. ເອົ້າ ໃຫ້ພໍ່ເຈົ້າໂຕນີ້ ສີ່ໃບ. ສີ່ໃບ ເຈົ້າສີ່ຄົນ. ເບິ່ງກ່ອນ. ຄົນລະສີ່ໃບເນາະ. ໂຕນີ້ນ້ຳໃຈ ອັນນີ້ກໍ ຄົນລະສີ່ໃບ ສາມ ມັນຊິຄືກັນ. ເລີ່ມນ້ອງຕັນກ່ອນກໍໄດ້. ຂອບບຸນຂອບຄຸນເດີພໍ່ບຸນທົງ ກັບແມ່ໃຫຍ່ໃຈດີ ກັບແມ່ເພັດ ເຮືອນນ້ອງຕັນນ້ອງອຶ່ງໄດ້ແລ້ວລະເດີ ພໍ່ບຸນທົງ ກັບທັງແມ່ໃຫຍ່ໃຈດີ ກັບແມ່ເພັດແລ້ວລະເດີ ເຮືອນນ້ອງອຶ່ງນ້ອງຕັນເດີ ໃຫ້ອາຍຸໝັ້ນຂວັນຍືນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເຈົ້າສົມມຸ່ງມາດດັ່ງປາດຖະໜາເດີ ພໍ່ເດີ ສາ ສາທຸ. ໂອ້ໂຫ ເກັ່ງໆໆໆ ພໍ່ນີ້ຍອມແລ້ວ. ມາ ບັດນີ້ພີ່ນ້ອງເອີຍ ມາຕໍ່ກັນອີກລອບໜຶ່ງເນາະພີ່ນ້ອງເອີຍ. ຖືວ່າສຳເລັດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ບາດ ໂດຍ ສະບາຍດີ ສະບາຍດີເນາະ. ເປັນແນວໃດ? ໂດຍ ເອົາ ພີ່ນ້ອງເອີຍ ຖືວ່າສຳເລັດງານນີ້ເນາະພີ່ນ້ອງເອີຍ. ມີແຕ່ວ່າຊິໃຫ້ທັງອ້າຍ ທັງເອື້ອຍລາວ ທັງນ້ອງອຶ່ງນ້ອງຕັນເພິ່ນເບິ່ງເນາະ. ໝ່ອງໃດມັນບໍ່ຈົບບໍ່ງາມ ບໍ່ງາມໃນຫູໃນຕາ ກະບອກທາງພໍ່ຊ່າງເພິ່ນ ຕອນເພິ່ນທັນໄດ້ເມືອເນາະ ໃຫ້ເພິ່ນແກ້ໃຫ້. ໝ່ອງໃດມັນບໍ່ຈົບບໍ່ງາມ ໝ່ອງໃດມັນບໍ່ຄັກໃນຫູໃນຕາ ກະບອກໃຫ້ເພິ່ນແກ້ໃຫ້ ຕອນເພິ່ນທັນໄດ້ເມືອ. ຄັນເພິ່ນເມືອແຫຼະ ຍາກເດ້ເພິ່ນຊິກັບມາ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ສຽງນີ້ກໍ ໂອ້ຍ ພີ່ນ້ອງ ແຫບມະຫາສະເໜ່ແລ້ວເດ້ນີ້. ມີຢາດີກໍມາແບ່ງປັນແດ່ເດີເອື້ອຍເດີ ບໍ່ໄຫວແລ້ວນີ້. ໂດຍ ໂດຍ ເອົາ ເບິ່ງ ເຊັກເບິ່ງການເບິ່ງງານ ໃຫ້ອ້າຍລາວເບິ່ງໄປ ຂຶ້ນເບິ່ງເຮືອນງາມພຸ້ນເອື້ອຍ. ນ້ອງ ຢ່າລະ ໂອເຄ ໂອເຄ ມາພີ່ນ້ອງເອີຍ ມາກວດເບິ່ງການເບິ່ງງານເນາະ. ໝ່ອງໃດມັນບໍ່ງາມ ໝ່ອງໃດມັນບໍ່ຄັກບໍ່ແນ່ໃນຫູໃນຕາເນາະ. ຮະ ຍັງຫົກຢູ່ ບໍ່ເປັນຫຍັງ ດຽວຈັ່ງກວດເນາະ. ທາງບ່າວແກ້ວເພິ່ນບໍ່ໄດ້ເຂົ້າມາບໍ່ ພໍ່ຊ່າງ? ວ່າຄ່ຳພຸ້ນແລ້ວວ່າ ຄ່ຳບໍ່? ມີແຕ່ພໍ່ຊ່າງໂທປະສານແລ້ວວ່າ ໂດຍ ບໍ່ເປັນຫຍັງວ່າ. ໂອ້ ໃສ່ເສື້ອຄູ່ໄດ້ເນາະນີ້ເນາະ. ເສື້ອຄູ່ໄດ້ພີ່ນ້ອງເອີຍ ມື້ນີ້ ຊິເຫັນນະ ຊິໄດ້ ແມ່ນບໍ່ ແມ່ນເຈົ້າບໍ່ໃຫ້ໃສ່ນະ. ເສື້ອຄູ່ເນາະ. ເອົາເບິ່ງເອົາເດີອ້າຍເດີ ໝ່ອງໃດມັນບໍ່ຄັກບໍ່ແນ່ ບໍ່ຈົບບໍ່ງາມໃນຫູໃນຕາກະເບິ່ງເອົາໄດ້ ພວມຊ່າງເພິ່ນທັນໄດ້ເມືອ ບອກເພິ່ນ ໝ່ອງໃດມັນບໍ່ຄັກໃຫ້ເພິ່ນແກ້ໃຫ້ ເພາະວ່າເມືອແລ້ວກັບມາຍາກເດ້ເນາະ ພໍ່ຊ່າງເນາະ. ກັບກະກັບໜ້ອຍຫັ້ນແຫຼະ ເວລາມັນກະ ໂອເຄລະບໍ່? ບໍ່ໄດ້ມີໝ່ອງໃດແບບວ່າບໍ່ຄັກໃນຫູໃນຕາບໍ່? ນີ້ແຫຼະ ຢ້ານແຕ່ມັນຝົນຕົກ ຖ້າເບິ່ງຄັນມັນຮົ່ວກໍຈັ່ງວ່າໃໝ່. ອໍ ຄັນຢ້ານບັດຝົນຕົກບໍ່ ບັດມັນຮົ່ວແຫຼະ ໂດຍ ໃຫ້ລາວມາເບິ່ງໃຫ້ບໍ່? ໂດຍ ໂດຍ. ໂອ້ ກໍຢາກຍາກເດ້ ຄັນໄປເດ້ເນາະ ພໍ່ຊ່າງເນາະ. ມີແຕ່ເອົາອັນກະເບື້ອງ ຫຼືແຜ່ນອາລູຊິງເອົາມາໃສ່ ໂດຍ ໃສ່ເຂົ້າທີ່ແຫຼະ. ໂອ້ ຮັບປະກັນຢູ່ໂຕນີ້ ໂດຍ ຄັນວ່າຂ່າວຫ້າງແລ້ວຈະສ່ຽງແນ່ນອນນີ້ ມີແຕ່ຄ່ອຍແກ້ໄປຕາມເຮັດແຕ່ລະບ່ອນກໍບໍ່ເຄີຍມີບັນຫາດອກ. ໂດຍ. ມັນບໍ່ຖືກບໍ່? ໃສ່ ຕົວນີ້ ຖືກແລ້ວ ໃນຂອງແນວໃສ່ ເຈາະໄດ້ບໍ່ ໝ່ອງໃສ່ກອນໃສ່ຫຍັງ? ແລ້ວເບິດແລ້ວເນາະ. ໂອເຄ. ນີ້ແຫຼະ ອັນນີ້ກໍໃຫ້ເພິ່ນນ້ຳໃຈຈັກເລັກຈັກນ້ອຍ ພໍໄດ້ມາຊ່ວຍຊື້ເປັດເປັນງົວ. ໂອ້. ພໍ່ທັງແມ່ກະ ໂດຍ ບໍ່ຫຼວງບໍ່ຫຼາຍແລ້ວ ອັນນີ້ກໍດີ ເຮັດໄດ້ເອົາ ຖ້າຢູ່ຖ້າກິນ ໂດຍ ໂດຍ ເດີ ເປັນຊຸດກ່ອນ ໂອ້ ຊິແບ່ງເງິນໃຫ້ບໍ່ບັດນີ້? ແມ່ນ ກ່ອນ ເອົາ ເພິ່ນຈ່າຍແລ້ວບໍ່ເງິນຄ່າແຮງ? ຈ່າຍກໍຍັງບໍ່ເບິດແຫຼະ ອໍ ແຕ່ວ່າເຮົາກໍເອົານຳເຈົ້າຈົງໄວ້ຢູ່ ໂດຍ ບໍ່ຫຼວງບໍ່ຫຼາຍເດ້ ອັນນີ້ກໍນ້ຳຈິດນ້ຳໃຈ ມື້ນັ້ນພໍ່ກໍຮັບນຳເຈົ້າລ້ານໜຶ່ງ ແລ້ວກໍໃຫ້ເພິ່ນຜູ້ລະແສນ ໂດຍ ແຕ່ວ່າຜູ້ນັ້ນຫັ້ນເພິ່ນເປັນເຈົ້າຂອງເຮືອນ ໂດຍ ໄດ້ຫາແລ້ວເຮົາກໍດີຊ່ອຍກັນ ແຕ່ບໍ່ຫຼາຍ ຈັກຊິຈຸກຫຼືບໍ່ ເອົ້າ ໃຫ້ພໍ່ເຈົ້າໂຕນີ້ ສີ່ໃບ ສີ່ໃບ ເຈົ້າສີ່ຄົນ ເບິ່ງກ່ອນ ຄົນລະສີ່ໃບເນາະ ອັນນີ້ນ້ຳໃຈ ອັນນີ້ກໍ ຄົນລະສີ່ໃບ ອັນນີ້ກໍສີ່ຄືກັນ ຕົວກ່ອນຂ້າງໃນ ໂອ້ຍ ຜູ້ເຖົ້າໃຫ້ສອງໃບເນາະ ມື້ວານໄດ້ຫຼາຍ ກໍມື້ວານກໍໄດ້ເລີຍ ເປັນແນວຜູ້ເຖົ້າ ເອົາໄປໃຫ້ ເອົາໄປໃຫ້ ຕ່າງຫາກບໍ່ ເງິນນີ້ກໍຕ່າງຫາກ ແນວນັ້ນບໍ່ ໂດຍ ອັນນີ້ພໍ່ຊ່າງກໍຍັງໃບໜຶ່ງເດີ ເອົ້າ ເຈົ້າໄດ້ແລະລື່ນ ມື້ວານນີ້ມີອັດສີດເດ້ເພິ່ນນະ ໂອ້ ຫຼາຍຢ່າງແລ້ວເພິ່ນ ໂດຍ ແຕ່ວ່ານ້ຳໃຈເພິ່ນກໍຢ່າແລ້ວ ເພິ່ນເຖົ້າແລ້ວ ໂດຍ ຄຳເວົ້າຄຳຈາໄດ້ຜິດພາດກໍຂໍໂທດອະໄພເດີພໍ່ເດີ ບາດຄອຍບາດແຮງອັນນີ້ແຫຼະ ເຈົ້າກໍໄດ້ມາຄ້ຳຄູນ ມາເຮັດເຮືອນເຮັດຊານຊ່ອຍຊຸມເຮົາ ເພິ່ງເຫື່ອເພິ່ງແຮງ ຊ່ອຍກັນນີ້ແຫຼະ ເຮົາກໍ ບໍ່ໃຫ້ຂາດເປັນຫວັງເດີ ໃຫ້ໄດ້ຮ້ອຍເທົ່າພັນເທົ່າ ຄັນວ່າຊ່າງນີ້ມາເຮັດກັນເຫັນໜ້າເຫັນຕາກະໃຫ້ຖາມຂ່າວຖາມຂ່າວຄືເກົ່າຫັ້ນແຫຼະ ເຮົາກະເພິ່ງເຈົ້າຫາ ອັນນີ້ກໍພໍດີຄ່ານ້ຳມັນລົດໃຫ້ເມືອບຸນທະວີ ລ້ຽງລູກຂ້ອຍອີກ ຂ້ອຍກໍດີ ໃຫ້ຄົນລະສາມສີ່ແສນແຫຼະ ພໍ່ຊ່າງກັບເມຍໄດ້ເທົ່າໃດກະຢ່າມັນ ເຮົາກໍນ້ຳໃຈເດ້ ພໍ່ຊ່າງກໍຊິເຫຼືອເທົ່າໃດ ພໍ່ຊ່າງກໍເນາະ ຈັ່ງວ່າບໍ່ເຫຼືອເດ້ ກໍຈັກຊິເຫຼືອເທົ່າໃດ ຍັງນຳບ່າວແກ້ວຄົນສາມປານນັ້ນແຫຼະ ຄັນເຫຼືອວ່າ ວ່າພຸ້ນເພິ່ນກໍຊື້ແດ່ ລູກເດ້ບາດນີ້ກໍບີບ ໂດຍ ເຮົາກໍໄລ່ເບິ່ງວ່າວັນເຂົາເຮັດ ວັນເຂົາບໍ່ເຮັດ ເຮົາກໍເຕີໃສ່ກັນ ຄືລູກນີ້ກໍດີ ໂດຍ ມື້ເພິ່ນເມື່ອຍເພິ່ນອັນນັ້ນພັກກໍບໍ່ເປັນຫຍັງ ມື້ເຮົາໄດ້ກໍໄດ້ງານນຳເພິ່ນ ໂດຍ ຄືເພິ່ນນີ້ກະ ມັນກະງານກະຕ່າງຫາ ແຕ່ມັນບໍ່ເຕັມເກດຫັ້ນນະ ໂດຍ ລາງເທື່ອກະໂຈະ ລາງເທື່ອກະກະນັ່ງລົມກັນ ກະບໍ່ວ່າກັນ ນ້ຳໃຈ ມັນກະຕ້ອງ ໂດຍ ສັງສັນ ໃຫ້ອາໄສມື້ໜ້າພຸ້ນແຫຼະ ໂດຍ ນັ້ນແຫຼະ ການງານໃດອັນເງິນໜັກແດ່ກະ ແມ່ນ ໆ ວ່າກັນເນາະ ແມ່ນ ຄືອັນນີ້ກະ ແມ່ນ ຫາເພິ່ນ ຫາ ຕ່າງຫາຕ່າງຊ່ອຍເນາະ ແມ່ນ ວັນເທົ່ານັ້ນເທົ່ານີ້ນະ ເຮົາຕ້ອງສົມບູນ ແບບວ່າມັນບໍ່ໄດ້ຂາດຫຍັງໃດ ເຮົາເຮັດຕາມໜ້າວຽກອັນນີ້ ໂດຍ ບໍ່ມີວຽກເຮົາກໍນັ່ງລົມກັນ ມື້ໃດເຮົາບໍ່ໄດ້ເຮັດເຮົາກໍເມືອ ກະບໍ່ເປັນຫຍັງ ກະເວລາເຈົ້າກະຄືກັບເຮົານີ້ແຫຼະ ໄປກໍຫາເຊົ້າກິນຄ່ຳ ເຮົາກໍເພິ່ງຫາ ຄັນບໍ່ມີເພິ່ນມາຈັບມາບາຍນຳ ເຮົາຜູ້ດຽວກະ ມັນກະຢາກລຳບາກ ໂດຍ ໂອ້ ກໍຍັງບໍ່ແລ້ວເດ້ນີ້ເນາະ ບໍ່ແລ້ວ ຊິວ່າຫຍັງຫັ້ນແຫຼະ ແຕ່ວ່າເຮົາກໍເບິ່ງຄວາມເປັນຈິງພື້ນໄພນີ້ແຫຼະ ໂອ້ ໂດຍ ແຕ່ວ່າຍາກ ອັນນີ້ຄືພໍ່ເພິ່ນນີ້ກະ ຄືເຮົານີ້ກະ ຄັນມີຫຼາຍເຮົາກໍຢາກເພີ່ມໃຫ້ເພິ່ນຫຼາຍຢູ່ ໂດຍ ມັນກະເບິດນຳໂຕເຮົາແຫຼະ ກະຄ່ອຍໄປຄ່ອຍມານີ້ແຫຼະ ເຮົາອາໄສ ເຈົ້າກໍເຫຼືອຮອດບໍ່ 3 ລ້ານ ຈັກວ່າຍັງບໍ່ເຫຼືອດອກ ບໍ່ເຫຼືອເນາະ ເຮົາເອົາໄປຈ່າຍນຳເລີຍເດ້ ເຮົາກໍໃຊ້ຈ່າຍທ່ຽວໄປທ່ຽວມາ ນ້ຳມັນລົດ ກິນຢູ່ລູກຢູ່ນຳ ກໍຊື້ຂອງກິນເດ້ ຄັນຊິເຫຼືອກໍສອງປາຍໆ ໂດຍ ຫຼັງນີ້ຫັ້ນນະ ໂດຍ ຈະໄວ້ເມືອບິແບ່ງໃຫ້ແມ່ແດ່ ເພິ່ນກໍຊື້ກິນ ໂດຍ ບໍ່ຊິຫາງານນະ ວ່າເບິ່ງກ່ອນ ໂດຍ ຄ່ອຍໄປຄ່ອຍມານີ້ແຫຼະ ແຕ່ກ່ອນເຮົາກໍເອົາເມືອໃຊ້ຈ່າຍໃນຄອບຄົວ ແຕ່ວ່າຊື້ຄືວ່າເບິດໄວເດ້ ບ່າວໄລເອີຍ ໂອ້ ແມ່ຊື້ ບໍ່ ກໍໝົດແຫຼະ ບັດນີ້ກໍ ກໍບໍ່ແມ່ນປະໝາດເງິນໄດ໋ພີ່ນ້ອງເອີຍ ເງິນລ້ານ ເງິນລ້ານໜຶ່ງນີ້ ບໍ່ໄດ້ພໍກຸ້ມມື້ໃດ ແມ່ນໆ ແທບຊິບໍ່ເຫັນຫຍັງເລີຍ ຂ້ອຍກໍຈົ່ງໄວ້ໄດ້ ລົງລັກມາໃຫ້ຈຸເພິ່ນໄດ້ ຍັງບໍ່ໄດ້ ຈົ່ງໄວ້ ເງິນບ່າວແກ້ວມາກໍແນະໄວ້ໃຫ້ເພິ່ນນັ້ນແຫຼະ ເຫັນວ່າໄປບຸນໄປນັ້ນ ມີແຕ່ມອບໃຫ້ເມຍ ຕັກບາດຢາດນ້ຳ ກໍເຮົາໄປນຳເພິ່ນ ກໍເຮົາເຫັນເພິ່ນໂມ້ເພິ່ນທານ ເຮົາກໍອາຍເພິ່ນແດ່ ໂດຍ ໃຫ້ນ້ຳຈິດນ້ຳໃຈ ມີແຕ່ຝາກໄປເດີ ພໍ່ຊ່າງບໍ່ຢູ່ ພໍ່ຊ່າງ ໂດຍ ມາຫາເງິນ ວ່າເພິ່ນນັ້ນແຫຼະ ຄັນວ່າເຮົາມີຫຼາຍແດ່ ເຮົາກໍໂມ້ຫຼາຍ ໂດຍ ເຕັມໃຈໃຫ້ທານນີ້ແຫຼະ ຄືພໍ່ນີ້ແຫຼະ ໄດ້ກະເພິ່ງເຈົ້າອີກຕໍ່ໄປ ຂອງວ່າຊິໄດ້ກິນເຜັດກໍບໍ່ໄດ້ກິນແລ້ວເນາະ ພາກະຈາດບໍ່ຂຶ້ນເດ້ ກິນບໍ່ໄດ້ບໍ່ມື້ນີ້ ມັນບໍ່ໄດ້ຂຶ້ນເດ້ ໂອ້ ພໍຊິຊື້ຊ່ອຍເພິ່ນໄດ້ ຊິໃຊ້ພາກະຈາດບໍ່ ດຽວໄດ້ຍິນງົບບ່າວແກ້ວ ແຕ່ວ່າຂ້ອຍຫັ້ນບໍ່ໄດ້ມາ ຂ້ອຍວ່າຂ້ອຍຍາກຢູ່ ງານຂ້ອຍກໍຫຼາຍ ໂດຍ ກໍແບ່ງເວລາມື້ຫາຄອບຄົວ ກໍຢາກເຮັດເຮືອນໂຕເອງກໍ ໂດຍ ອາດຈະຍາກຢູ່ຫັ້ນນະ ໂດຍ ເກັບງານຢູ່ພຸ້ນເບິດ ຊິຂຶ້ນໂຄງໄວ້ ໂດຍ ເຫດການຫັ້ນນະ ເອົາ ມີແຕ່ ໂດຍ ພຸ້ນລະ ມື້ຂຶ້ນເຮືອນຂຶ້ນຊານພຸ້ນລະ ພໍ້ໜ້າກັນອີກເທື່ອໜຶ່ງ ເຈົ້າ ເນາະ. ແລະໃຫ້ຮອດໃຫ້ເຖິງແລະ ທາງພໍ່ຊ່າງເພິ່ນກະ ຮອດແລ້ວ. ຄັນບໍ່ນັ້ນກະມີຢູ່ລະວ່າເບີອີ່ຫຍັງເພິ່ນ. ເອີ ເບິ່ງຈົດເອົາ. ເບີເຮົາກະທີ່ເຮົາໂທຫາເຈົ້າມື້ນັ້ນເດ້ ທີ່ນ້ອງຕັນໂທຫາ. ທ້າຍມັນແນວໃດກໍບໍ່ລະລືມ. ທ້າຍມັນລົງທ້າຍ 37. 37 ບໍ່? ໂດຍ. ເບີຂ້ອຍນັ້ນ 400. ທ້າຍ ມີຫຍັງກໍໂທຫາ ຄັນສົມມຸດມື້ໃດເຮົາບໍ່ໄດ້ເຂົ້າມາຫັ້ນນະ. ແມ່ນ. ມື້ໃດເຮົາບໍ່ໄດ້ເຂົ້າມາ ແຕ່ກໍຊ່ວງນີ້ກໍເຂົ້າມາເລື້ອຍໆຢູ່ດອກ ມາຢູ່. 37. ແມ່ນ 37 ເນາະ ມີແຕ່ ແລະເກັບກວາດທຳຄວາມສະອາດ. ຈັກໜ້ອຍກໍກວາດແລ້ວ. ເອີ ພອຍກັບລະບ່າວຊື້ມາໃຫ້ແດ່ເດ້. ສາມສິບກວດ. 30 ກວດ. ເອີ ເຈົ້າກໍຊິອອກເມືອພຸ້ນເລີຍບໍ່ເຈົ້າກະ? ແມ່ນ ເມືອພຸ້ນແລ້ວ ໃສ່ນ້ອງນ້ອຍ. ຕຽມແລ້ວບັດ. ນັ້ນແຫຼະ. ເຄື່ອງກະ ບາດນີ້ວ່າເມືອ ມື້ນີ້ວ່າເມືອແລ້ວເນາະ. ຂ້ອຍຊິເມືອແວ່ເອົາຢູ່ເຮືອນນັ້ນແມ່ນຫຍັງ ອັນໝໍ. ໂອ້ ນ້ອງອູ ນ້ອງອູ ນ້ອງອີ ນ້ອງອາ ກະຊວນຈົກ. ໂດຍ ພໍເຈົ້າຊິລັດເມືອງນີ້ບໍ່? ແມ່ນ ຊິລັດເມືອທາງພີ້. ອໍ ເຈົ້າຊິເມືອທາງພີ້ບໍ່ຊະ? ຈັ່ງວ່າ ເບິ່ງກ່ອນ ເບິ່ງຕົວຈິງກ່ອນ. ບາງເທື່ອກໍຊິເມືອທາງນີ້ຄືກັນຫັ້ນແຫຼະ. ແມ່ນ ຂ້ອຍເມືອ ເພາະວ່າມັນມີເຄື່ອງເຮົາເມືອພຸ້ນ. ໂດຍ ໂດຍ. ຊິໂມກັບມາເອົາຊັ້ນ. ອອກເມືອແຕ່ເວັນເພື່ອຈັດສະຖານທີ່. ນັດເມືອທາງນີ້ເລີຍກໍໄດ້ ພໍດີອອກໄປກໍຕົງເຂົ້ານານ້ອງນ້ອຍເລີຍ. ແມ່ນ. ພໍດີທາງບ່າວຍາວ ບ່າວຕູນເພິ່ນກໍອອກໄປຮັບເສົານ້ອງນ້ອຍເພິ່ນ. ເສົາກຳລັງມາ ທາງນັ້ນກະສັ່ງເສົາມາຄືກັນ. ອໍ ເຮັດເຮືອນເນາະ. ງານກໍຄຶກຄື້ນຢູ່ເນາະ. ໂດຍ ຖືວ່າ ເອົາ ເຮັດໄວກໍອາດຈະມີຕໍ່ອີກ. ແມ່ນ. ຄັນເຮັດບໍ່ໄວກໍ ບໍ່ມີຕໍ່ເນາະ. ບໍ່ມີຕໍ່ແລ້ວ ເພາະວ່າ ອັນນີ້ມັນຄືວ່າ ເຈົ້າຕ້ອງມີທີມງານແຫຼະ ພໍ່ຊ່າງເອີຍ ເຈົ້າມີງານຫຼາຍແນວນີ້. ເຮົາເວົ້າອີ່ຫຼີເດ້. ແມ່ນ. ຄັນ ເຮົາຊິເອົາເຂົ້າມາ ເຮົາກະຍັງຍາກໃຈ ເພາະວ່າເຮົາຢາກກັບແລ້ວ ເພາະວ່າ ໂດຍ ເຮົາເບິ່ງງານໂຕທີ່ວ່າເຮົາເຮັດໄດ້. ໂດຍ. ໃຫ້ມາຊ່ວຍເປັນປົກກະຕິແຫຼະ ເຮົາຈຶ່ງໄປນຳກັນໄດ້. ໂດຍ. ເພາະວ່າບ່ອນທີມງານໜຶ່ງມາ ເຮົາເພິ່ງເຂົາໄດ້ ຄື ໂດຍ ເຮົາຄຸຍມາຊ່ວຍ ລາງເທື່ອມັນວາງວຽກໄດ້ເດ້ ເຮົາຈຶ່ງເຂົ້າກັນໄດ້. ໂດຍ. ຄືວຽກຊິເອົາມາບ່ອນແຖວເຂດເຮົານີ້ ໜຶ່ງມານີ້ເນາະ ເຂົາຈະວ່າໄລ່ເບິ່ງວ່າສ່ຳນັ້ນສ່ຳນັ້ນ ຄືເຮັດຫ້ອງນ້ຳນີ້ແຫຼະ ເວົ້າຕົງໆໂລດ. ໂດຍ. ສົມມຸດວ່າເຂົາວ່າຈະໄດ້ເປັນໝື່ນຫັ້ນນະ. ໂດຍ. ເຮົາພັດປະມານ 3 ລ້ານ ຫຼື 4 ລ້ານຫັ້ນນະ. ໂດຍ. ສ່ຳນັ້ນເລີຍ ເຂົາພັດມາໄລ່ ໂອ້ ຄ່າຢູ່ຄ່າກິນນັ້ນໂນ່ນນີ້ ເຂົາບໍ່ເຂົ້າໃຈກັບບັນຫາທີ່ວ່າເຮົາເຮັດງານຫັ້ນນະ. ໂດຍ. ມັນກະມີຊ່ອງວ່າງຢູ່. ໂດຍ ແມ່ນ. ເຮົາມາກະຢາກໄດ້ຢູ່. ໂດຍ. ບໍ່ຢາກໄດ້ ຄັນວ່າ ໂອ້ ໃຜບໍ່ຢາກໄດ້ເງິນເນາະ. ເອີ ແຕ່ວ່າ ເອີ ຊຸມື້ນີ້ກະຍັງເງິນນີ້ແຫຼະ ພີ່ນ້ອງເອີຍ. ແມ່ນ. ແຕ່ວ່າເຮົາກະເລື່ອງຂຶ້ນເຮົາກໍເບິ່ງອີກ ອັນນັ້ນນະ ມັນໂຕໃດຍາກ ໂຕໃດຫຍັງ ເຮົາຄືຂໍຄືງານໂຕນີ້ແຫຼະນີ້ ສົມມຸດວ່າ ເອີ ໂຕນີ້ມີເພີ່ມ ເຮົາກໍຂໍເຈົ້າເພີ່ມຫັ້ນນະ. ໂດຍ. ມັນງານບໍ່ເປັນຢູ່ໃນລະບົບ ຄັນວ່າຄືໃນລະບົບຫ້ອງນ້ຳມັນກຳນົດມັນສ່ຳນັ້ນ ນັ້ນແລ້ວສ່ຳນັ້ນ. ໂດຍ. ເຮົາບໍ່ໄດ້ປົງຫຍັງ ເຮົາກໍໂອເຄ ເຮົາໄລ່. ໂດຍ. ອາດຈະຊິນັ້ນຢູ່ ເກັບໂຕນັ້ນ ໂດຍ ແລ້ວກໍຊິມາຕໍ່ງານນ້ອງອູນ້ອງອາ ກໍຈັ່ງຊິໂຈະໆກ່ອນ. ໂດຍ. ເປັນໄປໄດ້ ການຍັງຊິໄປເກັບງານລູກຊາຍຄືກັນບໍ່? ແມ່ນ ວ່າມື້ຮື ວ່າມື້ ໂດຍ ນີ້ໄປລົງແຜນຜັງ ເບິດມື້ຕີເຄນທັບ. ໂດຍ. ເຊັກເລີຍ ທັບຄານໄວ້ ເກັບງານແລ້ວ ແລ້ວກັບມາ ແລ້ວກະຢູ່ປົກກະຕິ ໂດຍ ບາດນີ້ນະ ຊິໄປສົ່ງລົດເດ້ ຂີ່ລົດໂດຍສານຂຶ້ນມາ. ເພາະວ່າເຮົາຊິເອົາລໍ້ເອົາຫຍັງຂຶ້ນມາປະຈຳຢູ່ພີ້ໄດ້. ໂດຍ. ຍ່າງເກັບເງິນເບິ່ງວ່າມັນໄດ້ເທົ່າໃດ ຊິພໍໄດ້ບໍ່ລົດໃໝ່ ຫຼືຊິແປງລົດເກົ່າ. ໂດຍ. ອໍ ຊິອອກລົດບໍ່? ຄິດຢູ່ວ່າຢາກອອກຫັ້ນແຫຼະ ເບິ່ງຕົວຈິງກ່ອນ. ໂດຍ. ມັນຈຳເປັນແຫຼະ. ຈຳເປັນເນາະ. ແມ່ນ ການຫາເງິນນີ້ແຫຼະ ເຮົາບໍ່ມີລົດມີລາງມັນກໍຍາກ. ໂດຍ. ຍາກ ມາຍາກເນາະ. ແມ່ນ ເຮົາກໍລຳບາກໄດ໋ຍາມນີ້. ໂດຍ. ເອົາຂອງເພິ່ນມາກໍດົນແຫຼະ ຄືຂອງພໍ່ເຖົ້າກໍຢືມເພິ່ນມາ ບອກຕົງໆແຫຼະ ເຮົາບໍ່ມີກໍເພິ່ນກໍໃຫ້ນະ ແຕ່ເຮົາໃຫ້ ເຮົາເອົາມາໃຊ້ຫຼາຍກໍເກງໃຈ. ໂດຍ. ເພາະວ່າເຮົາກໍບໍ່ມີນີ້ແຫຼະ. ມັນເອົາມາຕ້ອງມີການລຸຍຮຽນເນາະ ບໍ່ໄຫຼ. ໂດຍ. ໂອ້ ແນວມັນແຫຼະ ມັນຕ້ອງມີການສຶກຫຼໍ່ແຫຼະ. ແມ່ນ ມີແຕ່ແນວນັ້ນແຫຼະ. ເອົາ ອັນນີ້ກໍ ໂດຍ ຊິໄດ້ມອບໃຫ້ທັງນ້ອງໆ ແລະ ທັງພໍ່ທັງແມ່ ນ້ອງອຶ່ງນ້ອງຕັນ. ໂດຍ. ຂອບຄຸນ. ໂດຍ. ກໍມີແຕ່ທາງບໍ່ໄຫຼກໍຂອບບຸນຂອບຄຸນທາງພໍ່ຕູ້ ແລ້ວກໍທັງ ຂອບຄຸນ ໂດຍ ທັງອ້າຍເພິ່ນ ແລ້ວກໍທັງພໍ່ຊ່າງເນາະ ທີ່ມາຊ່ອຍກັນເຮັດນີ້ແຫຼະ ແມ່ນ ເຮືອນຊານຂອງນ້ອງອຶ່ງນ້ອງຕັນເພິ່ນ ແມ່ນ ຈົນແລ້ວຈົນທົ່ວເນາະ. ແມ່ນ. ຖືວ່າສຳເລັດພີ່ນ້ອງເອີຍ ຫຼັງນີ້ເນາະ. ກໍຖືວ່າເປັນຄັ້ງແລກຂອງບ່າວໄລເດ້ພີ່ນ້ອງເອີຍ ທີ່ໄດ້ຮັບເຮັດເປັນດັງຂະໜາດນີ້ເນາະ. ກະອາດຈະປະສົບການກໍຍັງບໍ່ຫຼາຍປານໃດພີ່ນ້ອງເອີຍ. ຕໍ່ໄປ ມັນໃຫ້ກວ້າງ ໃຫ້ກວ້າງຕໍ່ໄປອີກ. ໂດຍ. ມັນໄດ້ຫຼາຍເທົ່າພັນເທົ່າ. ໂດຍ. ໃຫ້ມີງານຕໍ່ໆໄປອີກ. ໂດຍ ຂອບບຸນຂອບຄຸນຫຼາຍໆເດີພໍ່ເດີ. ຈ້າ ໂດຍ. ຈ້າ ຈ້າ. ພຸ້ນແຫຼະ ມື້ຂຶ້ນເຮືອນຂຶ້ນຊານ ດຽວຈັ່ງຫາມື້ຫາວັນແຫຼະ ໃຫ້ທັງ ໂດຍ ອ້າຍລາວແຈ້ງອີກເທື່ອໜຶ່ງ ທັງເອື້ອຍລາວແຈ້ງແຫຼະ ຈັ່ງພຸ້ນແຫຼະພໍ້ກັນເນາະ. ແມ່ນ. ຂອບໃຈຫຼາຍໆ ທັງພໍ່ຊ່າງກະຊິອອກເມືອແລ້ວເນາະ. ຊິອອກເມືອ. ໂດຍ. ຍ່າງແດ່. ຄັກແນ່ລະບໍ່ ເຮືອນຊານນີ້ ພວມລາວທັນໃນເມືອນີ້ ບອກເດີ ໝ່ອງໃດມັນບໍ່ຄັກບໍ່ແນ່ບໍ່ງາມ ແຊມ ໃນຫູໃນຕາ ໃຫ້ເພິ່ນອັນແກ້ໃຫ້ເນາະ. ກໍໄດ້ຍິນຂ່າວຜ່ານໆຢູ່ເດ້ ບ່າວໄລເອີຍ. ໂດຍ ວ່າແນວໃດ? ໂຢ ໄດ້ຍິນວ່າຊິມີງົບໃສ່ແຜ່ນໂຊລາວ່າ. ອໍ ອັນນີ້ບໍ່? ເອີ ດີໃຈນຳແຫຼະ ຄັນມັນມາໄດ້ກໍດີ. ແຕ່ວ່າ ກະທີແລກວ່າອັນເພິ່ນທັງທາງນ້ອງບີບໍ່ ເພິ່ນ ໂອ້ ເພິ່ນມາຖາມວ່າ ໂດຍ ທັນຢູ່ບໍ່ອ້າຍ ວ່າ ໂອ້ ທາງບ່າວໄລກໍເລີຍວ່າ ມັນບໍ່ທັນແລ້ວວ່າ ເພາະວ່າເພິ່ນຊື້ຜ້າກະຈາດມາແລ້ວ ແອ້ມຮຽບຮ້ອຍແລ້ວວ່າ. ແມ່ນ. ມີແຕ່ວ່າ ລໍຖ້າໄປເນາະ. ຄັນຢາກຊົດຢາກຊ່ອຍທາງນ້ອງເພິ່ນກະເອົາເປັນຢ່າງອື່ນເນາະ ຕໍ່ເຕີມເຮືອນ. ໂດຍ. ໂດຍ ເພາະວ່າ ດີໃຈນຳຢູ່. ໂດຍ. ໂດຍ. ເອົາ ເກັບເອົາເຄື່ອງຂອງບັດນີ້. ເມືອ. ໂດຍ. ລືມຢາເດີໝໍ. ໂດຍ. ໂນດ. ນີ້ຢາຄົນບໍ່ມີເມຍເອົາມາຊື້ໃຫ້ເພິ່ນ. ໂອ້ ຈະຊື້ໄວ້ໃຫ້ເພິ່ນບໍ່? ແມ່ນ ຊື້ມາໃຫ້ ເພິ່ນ. ເພິ່ນເຈັບແອວ. ເອີ ເຈັບແອວ ເຈັບ ຕົນເພິ່ນຢູ່. ໂດຍ ສວຍງາມເນາະ. ເອີ ເຮົານວດໃຫ້ກໍໄດ້. ແຕ່ວ່າຕ້ອງ ຕ້ອງມີ ຕ້ອງມີເລີຍເນາະ. ມີຕິບແອເນາະ. ເອົາແລ້ວນະ ຫັ້ນ ນວດມື້ແລງ ເອົາໂລດລູກແສນໜຶ່ງກັນ. ສອງຄົນກໍ 200,000 ກໍແລ້ວ. ຂ້ອຍໄປນວດຢູ່ອັນນ່າ ໄປລຽນໄຊ ຊົ່ວໂມງລະແສນ. ເບິ່ງບໍ່ພຸ້ນ. ເພິ່ນໄປຮອດລຽນໄຊ ຍັງຄວາມດີເດ້ຊະ. ລຽນໄຊຢູ່ໃສ? ພຸ້ນແຫຼະ ບ່ອນຂ້ອຍໄປເຮັດວຽກເຮືອນສາຍຟ້າພຸ້ນແຫຼະ. ໄປແລ້ວເພິ່ນນະ. ໂຮງງານນ້ຳຕານວ່າ. ເອີ ເຮົາບໍ່ໄດ້ຮູ້ເດ້. ອໍ ມີຮ້ານນວດບໍ່ຢູ່ຫັ້ນ? ມີ. ນວດໃນເຮືອນເຂົາເຈົ້າເດ້. ເອີ ໂອ້ ປານນັ້ນເນາະ. ຊົ່ວໂມງລະແສນບໍ່? ໄຫວແລ້ວ. ເອີ ທາງພໍ່ຊ່າງກໍເຄີຍໄປຢູ່ບໍ່? ບໍ່ ບໍ່ໄດ້ຍິນ ຫາກໍເພິ່ນໄດ້ຍິນດອກ. ເອີ ເຈົ້າຄືຮູ້ວ່າມີຮ້ານນວດຢູ່ຫັ້ນ? ນີ້ຖາມເຂົາຫັ້ນແຫຼະ. ເອີຍ ແມ່ນເຄີຍໄປບໍ່? ໂອ້ຍ ຜູ້ຍິງຫຼືຜູ້ຊາຍໝໍນວດນະ? ເດ້ ຖາມເພິ່ນນັ້ນແຫຼະ. ຜູ້ຍິງ. ວ່າດິ ຜູ້ຍິງ. ຮະ? ເຖົ້າແລ້ວ ເຖົ້າແລ້ວບໍ່? ເອີ 50 ຫຼື 60 ພຸ້ນແຫຼະ. ເອີ ເພິ່ນເປັນໝໍນວດເສັ້ນນວດເອັນບໍ່? ແມ່ນ. ອໍ ໂອເຄ. ເອົາ ເບິ່ງຄັກໆເດີ ແນ່ດີໆເດີ ເພິ່ນເກັບເຄື່ອງເກັບຂອງເມືອເດີ. ບໍ່ໄດ້ຢູ່ນຳເລີຍ. ໃຄຢູ່ດອກ ເຫຼັກຂອດຕີກໍມີຢູ່. ຕີໃຫ້ມັນແປນ. ເອີ ເກັບກວາດທຳຄວາມສະອາດໃຫ້ມັນແປນບັດ. ກວາດແລ້ວ. ຫັ້ນແຫຼະ ທາງບ່າວໄລກໍຊິອອກໄປເຮືອນນ້ອງນ້ອຍຄືກັນພຸ້ນແຫຼະ ພີ່ນ້ອງເອີຍ. ບໍ່ໄດ້ເຂົ້າໄປຫານ້ອງເພິ່ນຫຼາຍມື້ແລ້ວ ພີ່ນ້ອງເອີຍ. ບ່າວໄລກໍມາ ເຮືອນລາວຢູ່ໃສບໍ່ ບ່າວໄລ? ບ້ານເພິ່ນນະຢູ່ບ້ານນາແພກ. ຈັກ ເຮົາກໍບໍ່ຮູ້ຈັກແພກໃຫຍ່ແພກນ້ອຍ. ລາວຢູ່ທົ່ງນາບໍ່? ແມ່ນ ລາວຢູ່ທົ່ງນາ. ບ່າວໄລມາຈັ່ງໄປນຳບ່າວໄລ. ໂດຍ. ໄປເບິ່ງ. ໂດຍ ເອົາ ມື້ໜ້າຈັ່ງໄປເບິ່ງ. ໂດຍ. ມາເອົາໄດ້ບ່າວໄລ. ໂດຍ. ເຈົ້າບໍ່ຢ້ານລະບ່າວເອົາໄປຂາຍບໍ່? ບໍ່ ບໍ່ຢ້ານ. ເອີ ດຽວລະບ່າວຊິພາເມືອຫຼິ້ນນຳລູກສາວລະບ່າວຢູ່ບ້ານ ສ່ຳກັນແຫຼະກັບເຈົ້ານີ້. ເອີ ລູກສາວລະບ່າວ ສ່ຳກັນແຫຼະກັບເຈົ້ານີ້. ເອີ ອາຍຸກໍສ່ຳກັນແຫຼະກັບເຈົ້າ 9 ປີ. ສ່ຳລູກສາວບ່າວໄລໄດ້ ນ້ອງຕັນນີ້ ພີ່ນ້ອງເອີຍ. ເອີ. ຈັກຄົນເລີຍລູກບ່າວໄລ? ລູກສອງຄົນ ລູກຊາຍຜູ້ໜຶ່ງ ລູກສາວຜູ້ໜຶ່ງ. ເຂົ້າໂຮງຮຽນກໍບັງຄັບໃຫ້ເຂົ້າຄູ່ມື້ ບໍ່ຢາກໄປ ຂີ້ຄ້ານ. ຄັນເວົ້າເລື່ອງໂທລະສັບນີ້ ປູ້ ເບິດຄືນກໍໄດ້. ອັນນີ້ອີກ. ເອີ. ເອົາເກັບໄວ້ເດີ ນີ້ໆ ມາເກັບໄວ້ ອັນກອນປະຕອກປະຕູນີ້ ໂຕໃດມັນນັ້ນນະ ເກັບໄວ້ ເກັບໄວ້ໃຊ້ ລອງອັນນັ້ນດູ ຄືວ່າແລ້ວຂ້ອຍບໍ່ມີເນັດ ຮະ ຂ້ອຍບໍ່ມີເນັດ ເຈົ້າກົດ ມີເບີໂທເຈົ້າບໍ່? ເບີໂທເຮົາບໍ່? ເອີ ແລ້ວຂ້ອຍຊິກົດ ແລ້ວຊິໂທຫາເຈົ້າ ເບີໂທຂ້ອຍມີຢູ່ ເບີໂທ ແຕ່ວ່າເບິ່ງເບີໂທແລ້ວອ່ານ ແລ້ວຊິຈົດເບີໃຫ້ເພິ່ນ ເບີເຮົາບໍ່? ແມ່ນ ເຈົ້າຊິເອົາເບີເຮົາ ແມ່ນໆ 9571 ດຽວ 9571 9437 9437 ໂອ ໂອ້ ເດີ ມັນອອກມາແລ້ວ ເຈົ້າອ່ານແລ້ວຂ້ອຍຊິຈົດ ອໍ ເຈົ້າຊິເອົາເບີເຈົ້າ ແມ່ນ ອ່ານມາ 9157 7 2400 400 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອເຄ ສາມເປ ມີຫຍັງລຽກໃຊ້ລຽກຫາໄດ້ ແມ່ນ ໝ່ອງໃດມັນຫຼຸດແລ້ວໂທຫາລາວມາຮັບຜິດຊອບ ເບີຊ່າງລະວ່າ ເບີຊ່າງ ເບີບໍ່ໄດ້ ເອົາເບີບໍ່ໄດ້ ເອີ ເບີ 9571 ເອີ ທຳຄວາມສະອາດເກັບໄວ້ ໄມ້ນີ້ ຖິ້ມລົງດຸມເບິດໂລດນີ້ ແມ່ນ ຈັກໜ້ອຍກໍຖິ້ມ ດຽວຈັ່ງລົງໄປເກັບ ຈັນເອົາໄປ ດຽວເກັບນີ້ອອກກ່ອນນີ້ ເກັບນີ້ລົງໄປກ່ອນ ເບິ່ງຖືກພໍ່ເຈົ້າເດີ ບໍ່ຖືກກໍຫຍັບເດີ ຂ້າງລ່າງເດີ ຖືກໂຕໃຫຍ່ໃຄຢູ່ ເອີ ນີ້ຖືກໂຕນ້ອຍ ໄກ່ນ້ອຍ ໄກ່ນ້ອຍເນາະ ໄກ່ນ້ອຍມັນກິນບໍ່ອີ່ມ ອັນໄກ່ໃຫຍ່ຍັງວ່າພໍຊິໄດ້ອີ່ມແດ່ ເຈົ້າໂຍນໃສ່ໂຕໃຫຍ່ໆເອົາເດີ ເຈົ້າຢ່າໂຍນໃສ່ໂຕນ້ອຍເດ້ ຫຍັບເດີ ໂຍນໃສ່ໄກ່ຫັ້ນນະ ໂຍນໃສ່ໂຕໃຫຍ່ໆ ຢ່າໂຍນໃສ່ໂຕນ້ອຍ ຂຶ້ນເຮືອນພຸ້ນບໍ່? ເອົາ ມີແຕ່ວ່າຫາມື້ຫາວັນໄວ້ແລ້ວກໍແຈ້ງເຮົາ ຫາມື້ຈົບມື້ງາມມື້ດີພຸ້ນແຫຼະ ກະບໍ່ໄດ້ຟ້າວຂຶ້ນຢູ່ດອກເນາະ ເພາະວ່າຊ່ວງນີ້ມັນກໍຮ້ອນຢູ່ພີ່ນ້ອງ ບໍ່ແມ່ນຍາມຟ້າຍາມຝົນ ໄດ້ຢູ່ດອກ ເພາະວ່າເດືອນນີ້ມັນເປັນເດືອນສາມ ໂດຍ ບິດເດືອນສາມກ່ອນເນາະ ແມ່ນ ເປັນເດືອນສີ່ແລ້ວ ໂດຍ ໄດ້ ໂດຍ ເດືອນສາມແລ້ວໃຫ້ມັນຢູ່ໃນ ເອົາໄມ້ສາມຄ່ຳແລ້ວຂຶ້ນໄດ້ ໂດຍ ເອົາຕາມນັ້ນແຫຼະອ້າຍ ແມ່ນ ເອົາຕາມທີ່ເຈົ້າອັນນັ້ນເລີຍ ຫາມື້ຫາວັນໄວ້ເລີຍ ເອີ ຄັກໆໆ ພີ່ນ້ອງເອີຍ ນີ້ແຫຼະ ຊົງກະຕາມທີ່ວ່າລາຍຢາກໄດ້ເດີພີ່ນ້ອງ ຝົນຕົກມາກະກາຍເລີຍ ບໍ່ປຽກ ແມ່ນ ໃຫ້ມັນຢູ່ໃນນີ້ເລີຍ ອອກແບບແບບນີ້ເລີຍພີ່ນ້ອງເອີຍ ເອົາລາຍກະ ຄັກຢູ່ບໍ່? ມັກຢູ່ບໍ່ແບບນີ້? ຄັກຢູ່ ຄັກຢູ່ເນາະ ແມ່ນ ແຮງຄັກແລ້ວ ຄັກບໍ່? ໃນຊີວິດເນາະ ຄັ້ງແລກໃນຊີວິດບໍ່? ເອີ ເຄີຍໄດ້ ເຄີຍຄິດຢູ່ບໍ່ວ່າຊິໄດ້ແນວນີ້? ບໍ່ແຫຼະ ບໍ່ຕິ ບໍ່ເຄີຍຄິດວ່າຊິໄດ້ເລີຍ ເອີ ບໍ່ເຄີຍຄິດເຄີຍຝັນເລີຍວ່າຊິໄດ້ເນາະ ເອີ ໄດ້ແຕ່ແນວນັ້ນ ເອີ ຊິໄດ້ແຕ່ແນວນັ້ນເລີຍຕິ ເອີ ວັນນີ້ກໍເອົາຄວາມຝັນເປັນຈິງແລ້ວບັດນີ້ ຂະໜາດຝັນກໍຍັງບໍ່ເຄີຍຝັນເນາະ ວ່າຊິໄດ້ເນາະ ເອີ ເອົາ ກໍຖືວ່າໃຊ້ງົບໄປກະປະມານ 20 ປາຍລ້ານພີ່ນ້ອງເອີຍ ເຮືອນຫຼັງນີ້ເນາະ ປະມານ 20 ປາຍລ້ານ ເພາະວ່າມັນປະຢັດງົບໄປຫຼາຍເດ້ພີ່ນ້ອງເອີຍ ອ້າຍລາວປາດໄມ້ປາດຫຍັງໃສ່ເນາະ ເອີ ໂດຍ ໂດຍ ເອີ ຈັກຊິຮອດຂຶ້ນເຮືອນຫຼືບໍ່ຕິ? ເອີ ກໍຢູ່ໃນງົບປະມານ 20 ປາຍລ້ານ ພີ່ນ້ອງເອີຍ ຖຽງຫຼັງນີ້ເນາະ 20 ປາຍ ເກືອບ 30 ເນາະ ແຕ່ລາວໆນີ້ ພີ່ນ້ອງເອີຍ ເກືອບ 30 ບໍ່ໄດ້ ພີ່ນ້ອງ ເພາະວ່າໃນສ່ວນສັງກະສີກັບຝາປ່ອງອ້ຽມນີ້ ໄອ້ຝາກະຈາດນີ້ ບ່າວໄລຍັງບໍ່ໄດ້ໄລ່ເນາະ ເພາະວ່າບ່າວແສນສົ່ງລາຍການມາເບິດຢູ່ 3 ລ້ານປາຍ ຕົກຢູ່ 30 ປາຍພຸ້ນແຫຼະ ເອົ້າ 30 ປາຍລ້ານ ພີ່ນ້ອງເອີຍ ຄັນຊິເອົາໃນລະດັບນີ້ເນາະ ເຮືອນຊານ ພີ່ນ້ອງເອີຍ ຖຽງ ເອົາຊົງນີ້ ແຕ່ວ່າຕ້ອງເອົາຊ່າງຍາວໄດ໋ ພີ່ນ້ອງເອີຍ ແຕ່ວ່າຄັນຊ່າງອື່ນນີ້ ບ່າວໄລກໍຍັງບໍ່ຮູ້ວ່າຄ່າຊ່າງຊິຢູ່ຊ່ຳນີ້ບໍ່ ຫຼືວ່າອາດຊິຫຼຸດກວ່ານີ້ບໍ່ ກໍຍັງບໍ່ຮູ້ ພີ່ນ້ອງເອີຍ ຕ້ອງເບິ່ງກັນອີກທີເນາະ ຢູ່ໃນລາວໆ ນຳບ່າວແກ້ວ ນຳບ່າວແກ້ວ 10 ລ້ານ ນຳບ່າວໄລ ນຳບ່າວໄລ 18 ລ້ານເນາະ 18 ບວກເປັນ 28 ລ້ານ 28 ລ້ານບວກ 3 ລ້ານປາຍ ຕົກຢູ່ 30 ປາຍລ້ານເນາະ ແຕ່ວ່າງົບກໍຍັງຢູ່ນຳບ່າວໄລຢູ່ ພີ່ນ້ອງເອີຍ ມື້ນັ້ນເຮົາບອກເຈົ້າ ມັນເຫຼືອຢູ່ລ້ານ ເຫຼືອຢູ່ລ້ານເຈັດເນາະ ຕອນນັ້ນເນາະ ເຫຼືອຢູ່ລ້ານເຈັດກັບ 6 ລ້ານ ເຮົາໄປບອກເຈົ້າວ່າເຫຼືອຢູ່ 8 ລ້ານເຈັດເນາະ ມັນບໍ່ແມ່ນ ມັນເຫຼືອຢູ່ 7 ລ້ານເຈັດເນາະ ແລ້ວເຮົາກໍໄປຊື້ສັງກະສີ ແລ້ວກໍຊື້ພອຍຊື້ຫຍັງມາ ກະຕອນນີ້ກໍເຫຼືອຢູ່ປະມານ 7 ລ້ານເຈັດ ປະມານ 7 ລ້ານ ປະມານ 7 ລ້ານສອງ ຫຼື 7 ລ້ານສາມນີ້ແຫຼະ ປະມານນີ້ເນາະ ປະມານນີ້ພີ່ນ້ອງ. ມື້ນັ້ນເຮົາຊື້ສັງກະສີ ມື້ນັ້ນເບິດຢູ່ 350,000 ເນາະ ແມ່ນ 350,000 350,000 ແລ້ວເຮົາກໍມາຊື້ພອຍນີ້ກໍເບິດຢູ່ 70 ປາຍພັນ 70 ພັນ 70 ພັນ ຢູ່ໃນປະມານນີ້ແຫຼະ 7 ລ້ານປາຍໆເນາະ ຢູ່ໃນປະມານນີ້ແຫຼະພີ່ນ້ອງ 7 ລ້ານສອງນີ້ແຫຼະ ປະມານນີ້. ເອົາ ສາມາ ຂຶ້ນມາພີ້ກ່ອນ ມາ ມາພີ້ກ່ອນ ດຽວໃຫ້ອັນຂອບບຸນຂອບຄຸນທັງພໍ່ກັບແມ່ເພິ່ນກ່ອນເນາະ ຜູ້ໃຫຍ່ໃຈດີ ຜູ້ທີ່ເພິ່ນຊົດຊ່ອຍຫັ້ນແຫຼະເນາະ. ອ່ະ ຫຍັບມາພີ້ອ້າຍ ຫຍັບມາອີກ ຫຍັບມາອີກ ປ້າ ເຫຼືອງເບິດເລີຍເນາະ ເຈົ້າຄືບໍ່ຄືໝູ່ເຈົ້ານີ້ ໂທ້ ເຈົ້າລະບໍ່ຄືໝູ່ເນາະເຈົ້າເນາະ ເຈົ້າບໍ່ແມ່ນລູກພໍ່ລູກແມ່ເດ້ນີ້. ເອົາເນາະ ມີແຕ່ວ່າເຮືອນຊານນີ້ກໍສຳເລັດແລ້ວເນາະ ໂດຍ ອ້າວເນາະ ຖືວ່າສຳເລັດຮຽບຮ້ອຍເນາະ ມີແຕ່ວ່າມື້ໄອ້ຂຶ້ນເຮືອນຂຶ້ນຊານ ດຽວບ່າວໄລຊິມອບຖຽງຫຼັງນີ້ ເຮືອນຫຼັງນີ້ ຢ່າງເປັນທາງການອີກເທື່ອໜຶ່ງເນາະ ມອບໃຫ້ຊຸເຈົ້າເປັນຜູ້ດູແລຮັກສາເນາະ ກໍເປັນຂອງຊຸເຈົ້າຫັ້ນແຫຼະ ຕອນນີ້ກໍ ແຕ່ວ່າກໍຍັງບໍ່ທັນໄດ້ມອບເນາະ ພຸ້ນແຫຼະ ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ ມອບໃຫ້ເປັນທາງການ ໃຫ້ເອື້ອຍນ້ອງອີ່ຫຍັງຊຸເຈົ້າຮັບຮູ້ນຳກັນເນາະ FC ຜູ້ໃຫຍ່ໃຈດີເພິ່ນຮັບຮູ້ເນາະ. ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທັງພໍ່ບຸນທົງເພິ່ນ ແລ້ວກະແມ່ໃຫຍ່ໃຈດີ ເຮັດເຮືອນຫຼັງນີ້ມີຢູ່ສອງທ່ານເນາະ ມີແມ່ໃຫຍ່ໃຈດີ ເພິ່ນກໍບໍ່ໄດ້ຂໍອອກຊື່ສຽງຮຽງນາມ ທີ່ວ່າທາງບ່າວໄລມາແຈ້ງຂ່າວດີຕອນແລກໆຫັ້ນແຫຼະເດີ 3 ລ້ານນະ ແລ້ວກະມີທັງພໍ່ບຸນທົງ ມີຢູ່ສອງທ່ານເນາະ ທີ່ເພິ່ນໄດ້ຊົດຊ່ອຍມາໃນເຮືອນຫຼັງນີ້ ສາມພຸ້ນແຫຼະພີ່ນ້ອງ ສາມ ແລະຜູ້ໃຫຍ່ທັງບ່າວແສນນຳເນາະ ແຕ່ວ່າທາງບ່າວໄລກະບໍ່ຮູ້ເນາະ ວ່າເພິ່ນຊື່ຈັ່ງໃດ ກະ ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທັງຜູ້ໃຫຍ່ໃຈດີ ຜູ້ທີ່ເພິ່ນຊົດຊ່ອຍມາແຫຼະເນາະ ກັບພໍ່ບຸນທົງ ແມ່ໃຫຍ່ໃຈດີ ແລ້ວກະຜູ້ໃຫຍ່ໃຈດີທັງບ່າວແສນເພິ່ນເນາະ ທີ່ວ່າເພິ່ນໄດ້ຊົດຊ່ອຍມາສ້າງເຮືອນສ້າງ ທັງບ່າວແສນນະ ຊື່ວ່າແມ່ເພັດ ແມ່ເພັດເນາະ. ອໍ ເຈົ້າຮູ້ຢູ່ເນາະ. ອໍ ໂອເຄ ສາມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທັງແມ່ເພັດ ແລ້ວກະພໍ່ບຸນທົງ ແລ້ວກະແມ່ໃຫຍ່ໃຈດີເນາະ ເພິ່ນກະເປັນຄົນລາວນີ້ແຫຼະ ແຕ່ເພິ່ນບໍ່ໄດ້ຂໍອອກຊື່ສຽງລຽງນາມເນາະ. ມີແຕ່ວ່າໃຫ້ຊຸເຈົ້າພ້ອມຄອບພ້ອມຄົວລະ ຂອບບຸນຂອບຄຸນເພິ່ນແດ່ເດີເນາະ. ເອົາ ເລີ່ມນ້ອງຕັນກ່ອນກະໄດ້. ຂອບບຸນຂອບຄຸນເດີພໍ່ບຸນທົງ ກັບແມ່ໃຫຍ່ໃຈດີ ກັບແມ່ເພັດ ເຮືອນນ້ອງຕັນນ້ອງອຶ່ງໄດ້ແລ້ວລະເດີ ພໍ່ບຸນທົງ ກັບທັງແມ່ໃຫຍ່ໃຈດີ ກັບແມ່ເພັດແລ້ວລະເດີ ເຮືອນນ້ອງອຶ່ງນ້ອງຕັນເດີ ໃຫ້ອາຍຸໝັ້ນຂວັນຍືນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເຈົ້າສົມມຸ່ງມາດດັ່ງປາດຖະໜາເດີ ພໍ່ເດີ ສາ ສາທຸ. ໂອ້ໂຫ ເກັ່ງໆໆໆ ພໍ່ນີ້ຍອມແລ້ວ ຂ້ອຍເບິ່ງ. ຍອມ. ມາ ນ້ອງອຶ່ງ ບັດນີ້ມາ. ນ້ອງອຶ່ງ. ຂອບບຸນຂອບຄຸນພໍ່ບຸນທົງ ແມ່ໃຫຍ່ໃຈດີ ແມ່ເພັດ ທີ່ເຮັດເຮືອນໃຫ້ນ້ອງອຶ່ງນ້ອງຕັນ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄຂ້ ຄວາມໄຂ້ບໍ່ໃຫ້ມີ. ເອົາໃຈ ຕັ້ງໃຈ ຕັ້ງໃຈລະ. ຍົກມືຂຶ້ນເດີເອື້ອຍເດີ. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄຂ້ ຄວາມໄຂ້ບໍ່ມີ ໃຫ້ເຈົ້າຢູ່ດີມີແຮງ. ເອົາ ໃຈເຢັນ ໃຈເຢັນ. ເຈົ້າຢູ່ດີມີແຮງ ໃຫ້ເຈົ້າລ່ຳລວຍ ຂໍ. ເອົາ ໂອເຄຊະເນາະ ສາທຸເນາະ. ເອົາ ທາງອ້າຍເພິ່ນບັດນີ້ເນາະ ເອົາ ລຳລຽງກັນມາພີ່ນ້ອງເອີຍ. ອ້າວ ຂອບບຸນຂອບຄຸນເນາະ ທັງພໍ່ບຸນທົງ ແລະກະແມ່ໃຫຍ່ໃຈດີ ແລະກະທັງແມ່ເພັດ ທີ່ວ່າໄດ້ຝາກເງິນມາຊົດຊ່ວຍນ້ອງອຶ່ງນ້ອງຕັນ ແຕ່ຕອນນີ້ກະສຳເລັດເສັດສິ້ນແລ້ວ ບ້ານເຮືອນກະ ແລະຂອບບຸນຂອບຄຸນ ຂໍໃຫ້ເຈົ້າຢູ່ດີມີແຮງ ມີອາຍຸໝັ້ນຂວັນຍືນ ແລະປາສຈາກໂລກໄພໄຂ້ເຈັບແຕ່ນີ້ຕໍ່ໄປ ແລະກະໃຫ້ເຈົ້າຢູ່ດີມີແຮງ ມີອາຍຸໝັ້ນຂວັນຍືນ ໃຫ້ເຈົ້າເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານໄດ້ຊົນໄດ້ເຊົາແຫຼະ. ສຸດທ້າຍກະໃຫ້ລ່ຳໆລວຍໆ ສາທຸ ສາທຸເນາະ. ເອົາ ທັງເອື້ອຍບາດນີ້ເນາະ ທັງຜູ້ເປັນແມ່ ຄືຊິຄຳອວຍພອນຫຼາຍຢູ່ດອກພີ່ນ້ອງ. ເປັນຄືກັນ ພໍ່ບຸນທົງເດີ ຂອບຄຸນ ຂອບຄຸນເດີ ຊ່ອຍນາງອຶ່ງນາງຕັນ ແລະເຮືອນກະແລ້ວແລ້ວລະ ເດີ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພໍ່ເດີ ໃຫ້ເຈົ້າລ່ຳລວຍ ສາທຸເນາະ. ໂດຍ ໂດຍ ປ້າສາມີແຕ່ວ່າທາງເຮົາກະຊິໄດ້ອອກກ່ອນເດີບັດນີ້ເດີ. ໂດຍ ພຸ້ນແຫຼະ ມື້ອື່ນຈັ່ງຊິເຂົ້າມາຢ້ຽມມາຢາມໃໝ່ເນາະ. ມາຄືເກົ່າຫັ້ນແຫຼະ ມາຢ້ຽມມາຢາມຄືເກົ່າຫັ້ນແຫຼະ ຮັກແພງກັນຄືເກົ່າຫັ້ນແຫຼະເນາະ. ໄປໃສມາໃສເຫັນນ້າບ່າວກະເອີ້ນຖາມແດ່ເດີ. ໂດຍ ຢ້ານແຕ່ລືມນ້າບ່າວຫັ້ນແຫຼະ ບໍ່ລືມເນາະ. ເອົາ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ບຸນທົງ ແລ້ວກະແມ່ໃຫຍ່ໃຈດີເນາະ ກະຕ້ອງຂອບບຸນຂອບຄຸນທັງພໍ່ບຸນທົງຫຼາຍໆເດີ ແລະແມ່ໃຫຍ່ໃຈດີເນາະ. ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະຕະຫຼອດໄປເດີ ພໍ່ກັບແມ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ແລະທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະຕະຫຼອດໄປເດີພໍ່ເດີ. ແລະທັງແມ່ກະທີ່ໂລກເປັນຢູ່ຕອນນີ້ ກໍຂໍໃຫ້ເຊົາໄວໆເດີແມ່ເດີ ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ.